ພໍດີມື້ກ່ອນໆ ມີໝູ່ເພິ່ນໄດ້ສົ່ງວິດີໂອສະໄໝທີ່ສັກໄຊຮຽນຢູ່ high school ມ.ປາຍ ສະໄໝນັ້ນສັກໄຊເປັນຫົວໜ້າທີມເຕັ້ນ. ໃນວິດີໂອກ່ອນໆ ປະມານ 2-3 ເດືອນກ່ອນ ຂ້າພະເຈົ້າ ສັກໄຊ ແສງນຸນ ໄດ້ໂພສວິດີໂອໜຶ່ງທີ່ໃຫ້ຄຳແນະນຳໄວໜຸ່ມທີ່ບອກວ່າ ກ່ອນທີ່ທ່ານຈະຮູ້ວ່າທ່ານມັກອີ່ສັງຢ່າງແທ້ຈິງ, ທ່ານຕ້ອງລອງຫຼາຍສິ່ງຫຼາຍຢ່າງກ່ອນ. ແລ້ວການລອງບໍ່ໄດ້ໝາຍເຖິງວ່າລອງແບບເດືອນໜຶ່ງສອງເດືອນ, ແຕ່ການອາດຈະເປັນການລອງແບບປີ 2 ປີ ຫຼື 3 ປີ. ເພາະວ່າສຸດທ້າຍແລ້ວສິ່ງທີ່ເຮົາຈະເຮັດ, ສິ່ງທີ່ເຮົາຕັດສິນໃຈຈະເຮັດ, ມັນອາດຈະເປັນບາງສິ່ງບາງຢ່າງທີ່ເຮົາຈະເຮັດໄປອີກ 50 ປີ ຫຼື ອີກ 30 ປີ ອີກ 40 ປີ. ສະນັ້ນວິດີໂອນີ້ ພໍດີມື້ກ່ອນໆ ມີໝູ່ເພິ່ນໄດ້ສົ່ງວິດີໂອສະໄໝທີ່ສັກໄຊຮຽນຢູ່ high school ມ.ປາຍ ສະໄໝນັ້ນສັກໄຊເປັນຫົວໜ້າທີມເຕັ້ນ. Yes ສະໄໝນັ້ນສັກໄຊໃຊ້ເວລາປະມານ 3 ປີ 4 ປີ ສຸມໃສ່ໃນການສ້າງສິລະປະໃນການເຕັ້ນ ຮິບຮອບເຕັ້ນ. ສະນັ້ນຊິໂຊໃຫ້ທຸກຄົນເບິ່ງແບບວ່າເປັນຕົວຢ່າງວ່າ ກ່ອນໜ້ານີ້ ກ່ອນສັກໄຊທີ່ຕັດສິນໃຈມາເປັນໂຄຊ, ມາເປັນໂຄຊ, ສັກໄຊເຄີຍເຮັດຫຼາຍສິ່ງຫຼາຍຢ່າງ, ສັກໄຊເຄີຍສຸມໃສ່ການເປັນນັກແຂ່ງເທຄວັນໂດ, ສັກໄຊເຄີຍເປັນນັກເຕັ້ນ, ສັກໄຊເຄີຍເປັນນັກຂຽນເພງຮິບຮອບ right ຂຽນແຣັບ, ເຄີຍເຮັດຫຼາຍສິ່ງຫຼາຍຢ່າງ ແລ້ວກໍມີຄວາມສຸກໃນການເຮັດສິ່ງເຫຼົ່ານັ້ນ. ແຕ່ກໍບໍ່ໄດ້ໝາຍຄວາມວ່າມັນຈະເປັນສິ່ງທີ່ສັກໄຊຢາກຈະເຮັດຕະຫຼອດຊີວິດ. ສະນັ້ນວິດີໂອສັ້ນໆນີ້ຈະເປັນວິດີໂອໂຊໃຫ້ເບິ່ງວ່າ ສະໄໝກ່ອນສັກໄຊໄດ້ເຄີຍລອງເຮັດສິ່ງນີ້ຄືກັນ. ແລ້ວສົມມຸດຖ້າໃຜຢາກເບິ່ງວິດີໂອຕົວນີ້ເບິດ, ເພາະວ່າກໍເປັນຄົນລາວຜູ້ໜຶ່ງທີ່ຕອນສະໄໝປະມານ 8 ປີກ່ອນ 9 ປີກ່ອນ ທີ່ມີໂອກາດໄດ້ໄປແຂ່ງ ແລະ ມີໂອກາດຊະນະໄດ້ລາງວັນທີໜຶ່ງຂອງການເຕັ້ນຢູ່ຊຽງໄຮ້ ໄດ້ສາມລາງວັນ. Yes ແຕ່ວ່າສຸດທ້າຍແລ້ວສັກໄຊກໍຕັດສິນໃຈເຮັດຢ່າງອື່ນ. ວິດີໂອນີ້ຂໍໃຫ້ເປັນວິດີໂອເບິ່ງມ່ວນໆກໍແລ້ວກັນ. ໂອເຄ My name is ແສງນຸນ ແສງເສ ຂໍຂອບໃຈ.